ເປີດໂຕໄປແລ້ວເນາະ ກັບ Samsung Galaxy S23 Ultra ຕົວນີ້ນີ້ເອງ. ຊາຍເອງກໍໄດ້ທົດລອງໃຊ້ແທ້ຈິງມາຫຼາຍວັນແລ້ວ ແລະ ມື້ນີ້ຊາຍກໍຊິມາບອກທຸກຄົນວ່າໃນມືຖືເຄື່ອງນີ້ມັນມີຟີເຈີເດັດໆຕົວໃດແດ່. ກໍເລີຍວ່າແວະຖ່າຍແລ້ວກໍໃສ່ໂໝດຊູມ 4 ວິ 3 ວິ 2 ວິ ຕອບໂຈດເວີຍ. ນີ້ຄືໃນໂໝດ S23 ປີນີ້ແມ່ນເປີດໂຕມານຳກັນມີສາມລຸ້ນນຳກັນເນາະ ກໍຄື S23 ທຳມະດາ, S23 Plus ແລະ S23 Ultra ນັ້ນເອງເນາະ. ເຊິ່ງ S23 Ultra ນີ້ແມ່ນຈະມີມາໃຫ້ນຳກັນຄືສີ່ເລນນຳກັນ ຄືເລນ Ultra Wide, ເລນ Wide ແລະກະເລນ Tele ແລະກະເລນ Super Tele ເນາະ. ແຕ່ວ່າສິ່ງທີ່ຊາຍຕື່ນເຕັ້ນຫຼາຍທີ່ສຸດນະ ກໍຄືເລນ Wide ເນີ້ຍ ທີ່ມີຄວາມລະອຽດມາໃຫ້ເຖິງຕັ້ງວ່າ 200 ລ້ານເມກາພິກເຊລ. ຄຳຖາມຄື 200 ລ້ານເມກາພິກເຊລນີ້ເອົາມາເຮັດຫຍັງ? ຖ້າຫາກວ່າຜູ້ໃດບໍ່ໄດ້ຖ່າຍພາບວິວ ຫຼືວ່າ landscape ເນີ້ຍ ຈະບໍ່ເຂົ້າໃຈເນາະ ກໍຄືອາດຈະບໍ່ໄດ້ໄປໃຊ້ຄວາມລະອຽດເຖິງຂະໜາດນັ້ນ. ແຕ່ວ່າມື້ນີ້ຊາຍກໍຊິມາຖ່າຍວິວຕົວນີ້ໃຫ້ທຸກຄົນໄດ້ເບິ່ງນຳກັນເນາະ. ຄືວ່າຈຸດທີ່ຊາຍຢືນນີ້ແມ່ນທາງລຸ່ມຂອງຜາໜາມໄຊນັ້ນເອງເນາະ. ແຕ່ວ່າວິວທີ່ວ່າຊາຍຈະຖ່າຍນະ ຄືເປັນຜາຫອນຄຳເນາະ ເພາະວ່າມື້ອື່ນເຊົ້າແມ່ນຊາຍຈະຂຶ້ນໄປເທິງນັ້ນເອງເນາະ. ດຽວຊາຍຈະພາທຸກຄົນມາເບິ່ງວ່າຟີເຈີເດັດໆໃນການຖ່າຍ 200 ລ້ານເມກາພິກເຊລນີ້ ມັນມີຄວາມລະອຽດແນວໃດເນາະ. ໄປ ນຳມາ. ໂອເຄ. ນີ້ຄືຂໍ້ດີຂອງການຖ່າຍ 200 ລ້ານເມກາພິກເຊລນຳກັນເນາະ. ຄວາມລະອຽດໃນການຖ່າຍ 200 ລ້ານເມກາພິກເຊລນີ້ແມ່ນຈະສາມາດໃຊ້ໄດ້ແຕ່ສະເພາະເລນ Wide ຢ່າງດຽວເນາະ. ອັນນີ້ແມ່ນຜາຫອນຄຳເນາະ ນີ້ເນາະ. ແລ້ວກໍເລືອກປັບແສງກ່ອນໜ້ອຍໜຶ່ງ ຫຼັງຈາກນັ້ນກໍກົດຖ່າຍປັບ. ຂໍ້ດີຂອງການຖ່າຍ 200 ລ້ານເມກາພິກເຊລ ຄືເວລາທີ່ເຮົາຄຣອບເຂົ້າໄປນະ ທີ່ວ່າເຮົາຖ່າຍພາບໄປແລ້ວ ແມ່ນມັນຈະບໍ່ເສຍ resolution ນັ້ນເອງເນາະ ຫຼືວ່າເສຍ ອາດຈະເສຍໜ້ອຍທີ່ສຸດເນາະ. ແຕ່ວ່າຂໍ້ດີຄືມັນຍັງເຮັດໃຫ້ພາບຂອງເຮົານະຍັງຄົມຊັດໄດ້ເອງເນາະ. ສັງເກດບໍ່ ເວລາຊາຍຊູມເຂົ້າມານີ້ ຢູ່ໝ່ອງຜາຫອນຄຳ ຢູ່ເທິງຈະມີຍົນເຫັນລາຍລະອຽດຊັດເຈນເນາະ. ອັນນີ້ຍັງບໍ່ໄດ້ແຕກກໍໄດ້ ອັນນີ້ຍັງປົກກະຕິຢູ່. ເວລາທີ່ເຮົາຊິໃຊ້ສ່ວນໃດ ເຮົາກໍສາມາດຄຣອບໄປໄດ້. ນີ້ຄືເປັນຈຸດດີຂອງມັນເນາະ. ຈະມີອີກໜຶ່ງຄວາມເທບເນາະ ຂອງ Samsung Galaxy S23 Ultra ເຄື່ອງນີ້ນະ ກໍຄືການຊູມ 100 ເທົ່ານັ້ນເອງເນາະ. ດຽວຊາຍຈະມາທົດສອບເລື່ອງຊູມ 100 ເທົ່າ ຈາກບ່ອນທີ່ຊາຍຢູ່ນີ້ ກໍຄືຜາຫອນຄຳ ໄປຫາຜາໜາມໄຊ ໃຫ້ທຸກຄົນເບິ່ງນຳກັນເນາະ ວ່າໄລຍະໄກມັນໄກສ່ຳໃດ ແລ້ວກໍຊູມໃຫ້ມັນເຂົ້າມາໃກ້ນີ້ໃກ້ສ່ຳໃດເນາະ. ດຽວຊາຍຈະເລຄອດໜ້າຈໍແລ້ວໃຫ້ທຸກຄົນໄດ້ເບິ່ງນຳກັນເດີ. ໄລຍະຈາກໝ່ອງນີ້ກໍຄື 0.6 ຄືເກົ່າເນາະ ຕົວນີ້ເນາະ. ເລນ Ultra Wide ຄູນ 1 ຕົວນີ້ຄູນ 1 ມາປຶບ ຄູນ 3 ບາດນີ້ ຂ້າມໄປຫາຄູນ 3 ເລີຍ ແລ້ວກະຄູນ 10 ບາດນີ້ ຄູນ 30 ບາດນີ້ ສາມ ສອງ ໜຶ່ງ ຕໍ່ໄປສຸດທ້າຍຄູນ 100 ຖ້າເບິ່ງວ່າມັນຈະໄດ້ພາບເປັນແບບໃດເນາະ. ຕອນນີ້ຢູ່ຜາໜາມໄຊມັນຈະມີຄົນເຫັນເລີຍ ເຫັນບໍ່? ມີຄົນພາກັນຢືນຢູ່ ເຂົາເຈົ້າກຳລັງແບບວ່າອາດຈະຖ່າຍຮູບຢູ່ ຄິດວ່ານີ້. ນັ້ນແຫຼະ ມີຊີ້ມືຊີ້ໄມ້ຢູ່ຕອນນີ້ ໜຶ່ງ ສອງ ສາມ ປຶບ ມາເບິ່ງພາບທີ່ໄດ້ນຳກັນເລີຍ. ໂອ້ ນີ້ຄືພາບທີ່ໄດ້ຂອງໄລຍະຄູນ 100 ນະ ຕົວນີ້ເນາະ. ຕໍ່ມານີ້ ອັນນີ້ຄືຄູນ 30 ຕົວນີ້ ອັນນີ້ຄູນ 10 ແນ່ ເລນ Wide ຄູນ 1 ແລະ ເລນ Ultra Wide ຄູນ 0.6 ເນາະ. ຈະສັງເກດໄດ້ວ່າຄວາມລະອຽດ ແລະກະໄລຍະພາບກະຄ່ອນຂ້າງທີ່ຈະມີຄວາມຄົມຄືກັນເນາະ. ແຕ່ວ່າຄູນ 100 ນີ້ອາດຈະບໍ່ມີຄວາມລະອຽດຫຼາຍເນາະ, ແຕ່ວ່າຖ້າໃຫ້ໃຊ້ແນະນຳ ຄືແບບວ່າກະຍັງສາມາດເອົາໄປໃຊ້ແນະນຳຢູ່ໃນໂຊຊຽວມີເດຍກະໄດ້ ແລະກະບອກໝູ່ວ່າ ເຮີ້ຍ ເຮົາຖ່າຍຈາກຄູນ 100 ໄດ້ຊີ້ນະ. ດຽວຕໍ່ໄປຊາຍຈະພາທຸກຄົນໄປເບິ່ງອີກໂໝດໜຶ່ງເນາະ ຄື Night Mode ນັ້ນເອງເນາະ. ໄປ ຂຶ້ນກະຂຶ້ນຍາກແຫຼະ ມັນລົງຍາກອີກ. ອຸປະກອນໃນການຖ່າຍໃນໂໝດ ຫຼືວ່າໂໝດກາງຄືນເນາະ ແມ່ນສິ່ງທີ່ເຮົາຕ້ອງມີກໍຄືຂາຕັ້ງກ້ອງເນາະອັນໜຶ່ງ ສອງມາແລ້ວກໍຄືແກນຈັບໂທລະສັບຕ່າງໆ ແລ້ວແຕ່ວ່າເຮົາຊິໃຊ້ຂາຕັ້ງກ້ອງລຸ້ນໃດກໍໄດ້. ອັນນີ້ບໍ່ໄດ້ຊີຣຽສເນາະ ແຕ່ວ່າຂໍແຕ່ວ່າສາມາດຕັ້ງກ້ອງໄດ້ໃຫ້ມັນນິ່ງໄດ້ກໍພໍ ປະມານນັ້ນ. ເຊິ່ງອຸປະກອນຫຼັກຊາຍກໍໃຊ້ມີແຕ່ສອງຢ່າງນີ້ແຫຼະ ໃນການໃຊ້ຖ່າຍຕົວ Night Mode ເນາະ ເພາະຕົວນີ້ມັນຄ່ອນຂ້າງທີ່ຈະໃຊ້ເວລາໃນການຖ່າຍພາບໜ້ອຍໜຶ່ງ. ປະ ເຮີ້ຍ ຢ່າລືມໄຕ້ໄຟ. ໂອເຄ ເຫັນບໍ່? ໂອເຄ ຕົວນີ້ແມ່ນຮອຍຫີນທີ່ວ່າຊາຍຈະໃຊ້ Samsung Galaxy S23 ຖ່າຍເກັບ Night Mode ເນາະ ເຫັນບໍ່? ນີ້ເດ້ ຊິເກັບຕາມຮອຍຫີນຕ່າງໆເນາະ ມັນຄືຊິມີຫີນໃຫຍ່ກັບຫີນນ້ອຍແດ່ ທີ່ເປັນຮອຍຫີນນ້ອຍຕ່າງໆເນາະ. ດຽວມາເລີ່ມເກັບພາບເລີຍປະ. ອັນນີ້ແມ່ນຝຣັ່ງເຂົາເຈົ້າເຂົ້າມາຢູ່ ດຽວຈັກໜ່ອຍເຮົາຊິໃຫ້ເຂົາເຈົ້າອອກໄປກ່ອນ ແລ້ວຈຶ່ງເລີ່ມຖ່າຍເນາະ. ແຕ່ ຕ່ວ່າເວລາຖ່າຍແມ່ນຊາຍກໍອາດຈະໄດ້ປິດໄຟເນາະ ອາດຈະບໍ່ໄດ້ເປີດໄຟ ປິດໄຟຢູ່ຫົວ. ມັນຈະມີສອງຢ່າງທີ່ວ່າຊາຍຈະໃຊ້ເນາະ ກໍຄືໂໝດໂປຣກັບເອັກສະເປີດລໍເນາະ. ແຕ່ວ່າຕອນນີ້ແມ່ນຊາຍຈະໃຊ້ໂໝດໂປຣກັນກັບເລນໂຕເລນວາຍປົກກະຕິ. ຄວາມລະອຽດຊາຍຈະໃຊ້ແມ່ນ 50 ລ້ານເມກາພິກເຊວເນາະ ໂຕນີ້ເນາະ. ດຽວເຮົາມາລຸ້ນກັນວ່າມັນຊິເປັນຈັ່ງໃດ. ແລະນີ້ຄືພາບທີ່ເຮົາໄດ້ເນາະ. ນີ້ຄືການໃຊ້ໃນໂໝດເນາະ ຈະເຫັນວ່າມີຄວາມລະອຽດສູງຄືກັນເນາະ ເຫັນບໍ່? ບໍ່ແຕກຕ່າງຫຍັງກັບຕອນທີ່ວ່າເຮົາໃຊ້ ເຂົາເອີ້ນວ່າຖ່າຍໂໝດປົກກະຕິຕອນກາງເວັນຫັ້ນນະ. ຫັ້ນແຫຼະ ຈາກທີ່ເຮົາເຫັນນະ ເຫັນບໍ່? ພາບນີ້ຄືມັນມືດເລີຍໄດ໋ ແຕ່ວ່າເຮົາເກັບແສງມາໄດ້ກໍຖືວ່າສຸດຍອດເລີຍ. ອັນນີ້ເປັນໄຟລ໌ລໍເນາະ ທີ່ວ່າຊາຍເກັບແສງເນາະ ເພາະວ່າຊາຍຍັງຊິເອົາໄປແຕ່ງເລື່ອງຄ່າສີ ແລ້ວກໍເລື່ອງຄ່າຜິວອີ່ຫຍັງຕ່າງໆ ຢູ່ໃນໂປຣແກຣມໄລທລຸມນຳ. ໂຕນີ້ແມ່ນກໍຖືວ່າໂອເຄ ຖືວ່າມຸມນີ້ຜ່ານເນາະ ຜ່ານລະ. ດຽວຈັກໜ້ອຍຊິໄປເກັບອີກມຸມຕໍ່ໄປເນາະ ໃນເລື່ອງມຸມນີ້. ນີ້ກໍຄືຜົນງານເນາະ ທີ່ວ່າຊາຍຖ່າຍເມື່ອກີ້ນີ້ ໂດຍການ ຄັນຊິວ່າກໍຄືຢູ່ໃນນີ້ບໍ່ມີໄຟ ແຕ່ວ່າສິ່ງທີ່ຊາຍໃຊ້ກໍຄືໃຊ້ໄຟສາຍຢູ່ເທິງຫົວຂອງນານາເນາະ ເພື່ອທີ່ຈະຈິ້ມໄປຫາຊັບເຈັກ ກໍຄືເປັນຫີນຍ້ອຍຂຶ້ນໄປຫັ້ນນະ ໂດຍການເຕີມແສງດ້ວຍໄຟສາຍໂຕນີ້ອັນດຽວເນາະ ບໍ່ໄດ້ວ່າຊິຫຼາຍເດ້ ເຕີມແຄ່ໄຟສາຍອັນດຽວ. ພາບທີ່ໄດ້ກໍຄ່ອນຂ້າງທີ່ຈະມີຄວາມລະອຽດ ແລະກໍຄົມເນາະ ແລະກໍການເກັບແສງນະ ບໍ່ແຕກຕ່າງຫຍັງກັບກ້ອງໃຫຍ່ເລີຍ ຂອງແທ້ເດ້ ຕອບໂຈດເວີຍ. ນີ້ຄືໄນໂໝດ ສຸດຍອດອີ່ຫຼີເນາະ S23 Ultra. ແລະນີ້ກໍຈະເປັນການຣີວິວຟີເຈີເດັດໆຂອງ Samsung Galaxy S23 Ultra ໃຫ້ທຸກຄົນເບິ່ງນຳກັນເນາະ. ຊາຍກໍຫວັງວ່າທຸກຄົນອາດຈະເຫັນຄວາມສາມາດເຮັດຫຍັງໄດ້ແດ່ ແລະກໍເໜືອຄວາມຄາດໝາຍຫຼາຍໆຢ່າງເນາະ. ເສຍດາຍແຕ່ວ່າຊາຍມີເວລາຣີວິວແຄ່ 3 ຫາ 4 ວັນນັ້ນເອງເນາະ. ດີແທ້ຊາຍກໍຈະມີເວລາຣີວິວເປັນປີເລີຍແຫຼະ ແຕ່ວ່າກໍບໍ່ເປັນຫຍັງເນາະ ກໍຖືວ່າໄດ້ໃຊ້ງານແທ້ຈິງ ແລະກໍໄດ້ເຫັນຄວາມສາມາດຂອງ Samsung Galaxy S23 ລຸ້ນນີ້ ກໍຖືວ່າເກີນຄວາມຄາດໝາຍຫຼາຍເນາະ. ຖ້າຫາກວ່າຜູ້ໃດສົນໃຈທີ່ຈະຄອບຄອງ ແມ່ນສາມາດໄປຫາຊື້ໄດ້ແລ້ວທີ່ຕົວແທນຈຳໜ່າຍຂອງ Samsung ທຸກສາຂາທົ່ວປະເທດລາວເນາະ. ສຳລັບມື້ນີ້ພວກເຮົາສອງຄົນຕ້ອງຂໍຕົວລາໄປກ່ອນ. ບາຍບາຍ.